ເກືອບຕາຍຍ້ອນຖືກຫວ້ານ ຫຼືວ່າຖືກຄຸນໄສ ຢູ່ບ້ານຂ້ອຍເອງເນາະ. ເລື່ອງມີຢູ່ວ່າ ເລື່ອງນີ້ມັນເກີດຂຶ້ນກັບຂ້ອຍເອງເນາະ. ເລື່ອງມີວ່າກໍຄືຂ້ອຍຮຽນຈົບໃໝ່ໆເນາະ, ຂ້ອຍກໍໄປເຮັດວຽກ. ບາດນີ້ຂ້ອຍໄປບຸນບ້ານໝູ່ເນາະ, ເຮັດວຽກກໍເຮັດວຽກແຖວພຸ້ນນະ, ກໍບໍ່ບອກບ່ອນບອກຊື່ເນາະ. ຂ້ອຍໄປບຸນບ້ານໝູ່ ກໍກິນແຕ່ບ້ານໝູ່ແລ້ວ ກິນເຫຼົ້າກິນເບຍນີ້ແຫຼະ. ຫຼັງຈາກກັບກິນເຫຼົ້າກິນເບຍ ຂ້ອຍຮູ້ສຶກແບບເມື່ອຍເນາະ, ເມື່ອຍແບບມັນເມື່ອຍໆ ເພຍໆ ມັນເປັນນະ ຄ້າຍໆ ຄືຂາດວິຕາມິນປະມານນັ້ນແຫຼະ. ຫຼັງຈາກນັ້ນ ຂ້ອຍກໍຮູ້ສຶກແບບໜັກຂຶ້ນ ໜັກຂຶ້ນ ຈ່ອຍລົງ ນ້ຳໜັກລົງເນາະ, ແລ້ວກະຜິວໜັງກໍເລີ່ມເຫຼືອງ. ບາດນີ້ ເອົ້າ ຂ້ອຍຄິດວ່າຂ້ອຍເປັນຕັບຄັກໆເນາະ, ດຽວນີ້ຂ້ອຍເປັນຕັບຄັກໆ ວ່າຕາຍຄັກໆ. ບາດນີ້ຂ້ອຍກໍເລີຍໄປກວດເນາະ, ເຂົາວ່າໄປກວດປັບ ເຂົາວ່າບໍ່ເຫັນຫຍັງ, ເຂົາວ່າ ເອົ້າ ມັນເຫຼືອງຍ້ອນຫຍັງ? ບາດນີ້ກໍເລີຍໄປຫາອາຈານ. ບາດນີ້ໄປຫາອາຈານ, ອາຈານກໍເວົ້າວ່າ ເຈົ້ານີ້ຖືກຫວ້ານໝູ່ຄູ່ ເພິ່ນວ່າເນາະ, ຫຼືວ່າຖືກຄຸນໄສ ຖືກຂອງເຂົາຫັ້ນແຫຼະເນາະ, ຖືກຫວ້ານໝູ່ຄູ່ ເພິ່ນວ່າ. ບາດນີ້ຂ້ອຍກໍບໍ່ເຊື່ອເນາະ, ອາຈານຫັ້ນວ່າໃຫ້ຕັ້ງຄ້າຍ ໃຫ້ເຮັດຄ້າຍ ໃຫ້ເພິ່ນຖອດໃຫ້ວ່າຊັ້ນ. ຂ້ອຍກໍບໍ່ເຊື່ອ ມັນແມ່ນບໍ່ວະ? ຂ້ອຍຮຽນແພດເດ້, ຂ້ອຍຮຽນແພດຮຽນໝໍເນາະ, ຂ້ອຍກໍເຄີຍຮຽນກ່ຽວກັບນີ້ເນາະ, ແຕ່ວ່າຂ້ອຍກໍບໍ່ເຊື່ອແດ່ນະ ກ່ຽວກັບການເປັນຖືຂອງຖືຫຍັງເຂົານີ້ ຂ້ອຍກໍບໍ່ເຊື່ອ. ມາບາດນີ້ຂ້ອຍກໍໄປຫຼາຍບ່ອນເນາະ, ໄປຫາອາຈານອັນນັ້ນ ກໍລາວກໍວ່າແບບນັ້ນເນາະ, ໄປຫາຫຼາຍ ສາມສີ່ອົງ ເຂົ້າໄປສາມສີ່ບ່ອນແຫຼະ. ເພິ່ນກໍໃຫ້ຖອດໃຫ້ຫຍັງນີ້ແຫຼະ, ແຕ່ຂ້ອຍກໍບໍ່ສົນ. ບາດນີ້ມີ ຂ້ອຍອົດບໍ່ໄດ້ເນາະ, ຂ້ອຍກໍຊື້ຢາມາກິນເອງລະບາດນີ້. ຊື້ຢາວິຕາມິນຫຍັງ, ຂ້ອຍກໍຊື້ຢາບຳລຸງຕັບຫຍັງ, ກິນຢາປະມານ 2 ທິດ 3 ທິດເນາະ. ໂອ້ຍ ອາການແຮ່ງເຫຼືອງຂຶ້ນ ເຫຼືອງຂຶ້ນ ເຫຼືອງຂຶ້ນ ເຫຼືອງອີ່ຫຼີຫຼໍເນາະ, ເຫຼືອງກວ່າເກົ່າ. ບາດນີ້ຂ້ອຍກໍອັນນັ້ນເນາະ, ຂ້ອຍອົດບໍ່ໄດ້ແລ້ວ, ຂ້ອຍກໍຈຳເປັນແຫຼະ, ມັນບໍ່ມີເງິນດອກຕອນນັ້ນເດ້, ກໍເລີຍຂໍເງິນພໍ່ແມ່ໄປໃຫ້ໝໍໄປຖອດໃຫ້ ເພິ່ນວ່າ ໄປຖອດໃຫ້. ຫຼັງຈາກໄປຖອດໃຫ້ ເພິ່ນກໍວ່າ ເຈົ້າຄືບໍ່ມາຫາອາຈານແຕ່ດົນພຸ້ນ ເພິ່ນວ່າ. ບາດນີ້ເພິ່ນກໍເປົ່າໃຫ້ເນາະ, ເປົ່າ ເພິ່ນກໍຖອດໄປ. ໂອ້ ອັນນີ້ເຈົ້າຖືກຂອງເຂົາ ເພິ່ນວ່າ, ຖືກຫວ້ານເຂົາ ເພິ່ນວ່າໄດ໋ ອາຈານເພິ່ນວ່າ. ບາດນີ້ເພິ່ນກໍເປົ່າໃຫ້ເນາະ, ເປົ່າໃຫ້ແລ້ວ ກາງຄືນນີ້ ເວລາກາງຄືນ ຕອນແລງນີ້ຊິມີຄົນມາເອີ້ນເຈົ້າ ເພິ່ນວ່າເນາະ. ເຈົ້າຢ່າຄ້ານເດີ ຫຼືວ່າມີຄົນມາເຄາະປະຕູ ເພິ່ນວ່າ ເຈົ້າຢ່າຄ້ານເດີ ເຈົ້າຢ່າຮ້ອງຕອບເດີ ເພິ່ນວ່າເນາະ, ອາຈານເພິ່ນວ່າ. ບາດນີ້ຂ້ອຍກໍນອນແຫຼະ ນອນ. ບັງເອີນແບບມັນຄືບັງເອີນ ແລ້ວກໍແມ່ນເລື່ອງຈິງນີ້ກໍແມ່ນ ບັງເອີນຂ້ອຍກໍຕື່ນ ສະດຸ້ງຕື່ນຕອນ 12 ໂມງ. ບາດນີ້ຂ້ອຍກິນຢານອນຫຼັບໄດ້ແຫຼະ, ຕື່ນມາ 12 ໂມງ. ບາດນີ້ຂ້ອຍກໍ ໂອ້ ລະແວງແດ່ ຕາຍແລ້ວ ເບິ່ງໂມງກໍ 12 ໂມງ ຕາຍແລ້ວ ຈັກໜ້ອຍຊິມີຄົນມາເອີ້ນມາເຄາະປະຕູ. ຂ້ອຍກໍກຸ້ມໃຫ້ຫຼັບ. ບາດນີ້ຈົນຮອດ 2 ໂມງເນາະ, ຂ້ອຍກໍບໍ່ມີຄົນເອີ້ນຄົນຫຍັງເນາະ, ແຕ່ໄດ້ຍິນຄົນສຽງມາເຄາະປະຕູເນາະ, ກອກໆໆໆ ແລ້ວຂ້ອຍກໍ ມີຄົນມາເຄາະປະຕູ, ຂ້ອຍກໍບໍ່ລຸກມາໄຂມາຫຍັງເນາະ, ຂ້ອຍກໍເຊົ່າບ້ານພັກມາຢູ່ຜູ້ດຽວເນາະ. ບາດນີ້ເຈົ້ານາຍກໍຍິນອີກ ເຈົ້ານາຍກໍຍິນອີກ, ຂ້ອຍກໍເລີຍນອນຕໍ່ເນາະ, ນອນຕໍ່ ຂ້ອຍກໍຢ້ານແດ່, ຫຼັບແຈບ. ບາດນີ້ຕື່ນຂຶ້ນມາ ຂ້ອຍກໍໄປເປົ່າຢູ່ອາຈານນັ້ນອີກ, ມື້ໃໝ່ຫັ້ນນະ ໄປເປົ່າ. ອາຈານວ່າ ເຈົ້າຍິນບໍ່ຄືນນີ້? ເພິ່ນວ່າ ໄດ້ຍິນບໍ່ ອັນນັ້ນ ຄືນມີຄົນມາເອີ້ນເຈົ້າ ມາເຄາະປະຕູ ຍິນ. ຂ້ອຍວ່າ ພໍດີ ເພິ່ນວ່າ ອັນນັ້ນແຫຼະ ເຄື່ອງເຂົາ ເພິ່ນວ່າ ພໍດີເຄື່ອງເຂົາຫັ້ນອອກແລ້ວ ເພິ່ນວ່າ ອອກຈາກເຈົ້າແລ້ວ ມີແຕ່ໃຫ້ເຈົ້າຫັ້ນຄະລຳຫຼາຍຢ່າງແຫຼະ ເພິ່ນວ່າ ຕອນເປົ່າຫັ້ນນະ ຄະລຳຕອນເປົ່ານະ ບໍ່ໃຫ້ກິນອັນນີ້ອັນນັ້ນ ເພິ່ນກໍບອກຫຼາຍແຫຼະ. ບາດນີ້ເຄື່ອງເຂົາກຳລັງຊິກັບມາຫາເຈົ້າຄືນໄດ໋ຫັ້ນ. ບາດນີ້ຄັນເຈົ້າຄ້ານຕອບນີ້ກໍພໍດີເຂົ້າຫາເຈົ້າເດ້ ເພິ່ນວ່າ. ດີເຈົ້າບໍ່ຄ້ານບໍ່ຕອບ ມັນ ກໍເລີຍອັນນັ້ນ ບໍ່ອັນນັ້ນມາເນາະ. ອາຈານກໍເປົ່າໃຫ້ ເປົ່າໃຫ້ ບາດນີ້ ຫຼັງຈາກເປົ່າໃຫ້ ລາວກໍອາບນ້ຳໝອກນ້ຳມົນອີ່ຫຍັງນີ້ຫຼາຍຢ່າງເນາະ ຕາມອັນຄູບາອາຈານເພິ່ນເຮັດຫັ້ນແຫຼະ. ບາດນີ້ອາການກໍເລີ່ມຈາງລົງ ຂີ້ໄຂ້ຈາງລົງ ຈາງລົງ ຈາງລົງເນາະ. ສຸດທ້າຍກໍອັນນັ້ນ ເຫຼືອງ ອັນນັ້ນກໍເຊົາເຫຼືອງເປັນປົກກະຕິເນາະ ກໍເປັນຄົນທຳມະດາປົກກະຕິຄືຕອນນີ້ເນາະ. ກໍເລີຍແບບວ່າ ແຕ່ອັນນີ້ກໍຖືກປີກາຍເນາະ ກໍເລີຍແບບວ່າໜ້າຕາກໍເລີຍຊຸບໂຊມ ຈາກຖືກຫວ່ານຖືກຂອງເຂົາເນາະ ຊຸບໂຊມຍ້ອນເປັນຫຼາຍສິ່ງຫຼາຍຢ່າງຫັ້ນນະ. ແຕ່ກີ້ໜ້າຕາກໍສົດໃສ ໜ້ານຸ້ມໜ້ານວນເນາະ ຍ້ອນຕຸ້ຍພີນະ ກໍເລີຍຕັ້ງແຕ່ຖືກຫວ່ານເຂົາຈ່ອຍເລີຍ. ບາດນີ້ອາຈານເພິ່ນວ່າ ເປັນຫຍັງເຈົ້າຄືບໍ່ມາເປົ່າແຕ່ດົນ ເພິ່ນວ່າເນາະ ຄັນເປົ່າແຕ່ດົນກໍ ມັນກໍ ເຈົ້າກໍບໍ່ເປັນແບບນີ້ນະ ເພິ່ນກໍວ່າ. ນີ້ຂ້ອຍກໍບໍ່ເຊື່ອເນາະ ທຳອິດເນາະ ຂ້ອຍກໍບໍ່ເຊື່ອແຫຼະ ຍ້ອນບໍ່ເຊື່ອນະ ກໍເລີຍບໍ່ໄປ. ຄັນເຊື່ອແດ່ກໍ ໂອ້ຍ ໄປແຕ່ເປັນປັບນະມາປັບເນາະ ກໍຄືຊິເຊົາເນາະ. ແຕ່ກໍມີອີກ ອັນນັ້ນ ໝູ່ຂ້ອຍຜູ້ໜຶ່ງເນາະ ໝູ່ຂ້ອຍຜູ້ໜຶ່ງ ເພິ່ນກໍຮຽນຢູ່ຫວຽດນຳກັນເນາະ ຮຽນຢູ່ຫວຽດ ເພິ່ນກໍຖືກຫວ່ານເຂົາກັນເນາະ ຖືກຫວ່ານ ເປັນ ໄປຖືກແຕ່ດົນນັ້ນແຫຼະ ແຕ່ມັນກໍຊິແມ່ນຫາອອກລິດຕິເບາະ ຫາອອກລິດ. ບາດນີ້ກໍເພິ່ນກໍຈົບມາຢູ່ບ້ານ ບາດນີ້ເຫຼືອງເຂົ້າ ເຫຼືອງເຂົ້າ ບາດນີ້ເປັນຫຍັງວະ ອັນນັ້ນ ມັນເປັນຕັບບໍ່ ເພິ່ນວ່າ. ເພິ່ນກໍໄປກວດ ເປັນຫຍັງກໍເປັນຕັບເນາະ ອັນນັ້ນກໍໄດ້ ບັດຂ້ອຍພັດບໍ່ມີເນາະ. ບາດນີ້ໄປຫາອາຈານກໍວ່າ ອາຈານກໍວ່າຖືກຫວ່ານເຂົາແຕ່ຕອນຮຽນພຸ້ນ ກໍວ່າຊັ້ນ. ບາດນີ້ເພິ່ນກໍໄປຫາອາຈານມາ ມາຖອດມາຫຍັງເຊົາ ບາດນີ້ ອ້າວ ເອີ້ນທີ່ເຊົາເນາະ. ຄືຂ້ອຍຫັ້ນ ຂ້ອຍເປັນຫັ້ນເນາະ ຂ້ອຍເຫຼືອງຫັ້ນ ຂ້ອຍຈ່ອຍເຫຼືອງ ຂ້ອຍເຫຼືອງ ຂ້ອຍກໍຄິດວ່າເປັນຕັບຫັ້ນແຫຼະ. ມັນອາການເນາະ ອາການມັນແບບ ໂອ້ ຄັນໝົດໂຕພີ່ນ້ອງ ຄັນ ຈິກໆໆໆ ຄືມີຫຍັງມາໄຕ່ເນາະ ມີຫຍັງມາໄຕ່ໝົດໂຕ ແຕ່ຂາຮອດແຂນ ຂຶ້ນໝົດ ທັງຫົວທັງຫຍັງເນາະ. ແຕ່ມັນບໍ່ເຈັບເນາະ ບໍ່ເຈັບ ບໍ່ມີອາການເຈັບຫຍັງເລີຍ. ມັນຄັນ ມັນແບບຫງຸດຫງິດ ມັນເປັນແບບອ່ອນເພຍ ມັນເປັນອ່ອນເພຍ ລ່ອຍ ເມື່ອຍລ້າ ແລ້ວກໍຄັນ ຍຸບຍິບ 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 ມັນເປັນເນາະ ມັນມີຫຍັງສັກຢ່າງມາຕ່ອຍ ມາໄຕ່ກໍມາແມ່ນເນາະ. ຄືເອົາໄປເອົາມາກໍຄືຄັນເນາະ ມັນຄັນຍຸບຍິບ ມັນເປັນຄືຜິວໜັງເນາະ ເສື້ອແຂນນີ້ເນາະ ເຂົາກໍຢິກອອກຊີ້ເນາະ ເກົາຊີ້. ທຳອິດມັນເປັນຄ້າຍໆຄືຢູ່ຜິວໜັງ ແລ້ວກໍຂ້ອຍກໍເລີຍວ່າ ອັນນັ້ນ ກໍເກົາໆເນາະ ມາໄປເອົາມາມັນຄັນຢູ່ໃນ ມັນເປັນ ມັນລັກສະນະມັນລອຍໄດ້ຫັ້ນນະ ມັນໄປໄດ້ເນາະ ແຕ່ຄັນແລ້ວມັນໄປພີ້ອີກ ອ້າວ ເນາະ ມັນກໍໄປ ມັນກໍຄັນຢູ່ພີ້ ມັນກໍມຸດ ມັນກໍເຂົ້າໄປໃນ ເອົາໄປມາມັນຄັນຢູ່ໃນກະດູກອີກ ມັນເປັນຈັ່ງຊັ້ນເນາະ. ມັນກໍອາການແປກໆ ມັນລັກສະນະເຂົາເສກຂອງເຂົາໃສ່ເນາະ. ສະນັ້ນເນາະ ຂ້ອຍກໍເລີຍເຊື່ອແນວໜຶ່ງ ແນວໜຶ່ງເນາະ ກໍເລີຍເຊື່ອແດ່ບໍ່ແດ່ນະ ເລື່ອງແບບນີ້ເນາະ. ເຮົາເຊື່ອ ເຮົາກໍເບິ່ງຕາມສະຖານະການ ເບິ່ງຕາມຄວາມເປັນຈິງເນາະ ຄັນເຊື່ອກໍເຊື່ອ ຄັນບໍ່ກໍບໍ່ເນາະ. ແຕ່ສຳລັບຂ້ອຍນີ້ກໍເຊື່ອແດ່ບໍ່ແດ່ ກໍເຊື່ອແດ່ແຫຼະ ກໍເຊື່ອ ມັນກໍມີສ່ວນແດ່ ເຮົາເບິ່ງ ເຮົາກໍເບິ່ງ ໂຕໃດພະຍາດ ໂຕໃດມັນບໍ່ແມ່ນພະຍາດເນາະ ເຮົາກໍເບິ່ງ ເບິ່ງເນາະ. ອັນນັ້ນແຫຼະ ອັນນັ້ນແຫຼະຄືປະສົບການຂ້ອຍຖືກຫວ່ານເຂົາເນາະ ຖືກຫວ່ານ ອັນນີ້ເລື່ອງຈິງເນາະ ຖືກຫວ່ານ ຖືກຂອງເຂົາ ຖືກຄຸນໄສເຂົາ ກະເລື່ອງຈິງເນາະ. ຂັ້ນຕອນໃນອາຈານເພິ່ນຖອດຫັ້ນ ໂອ້ ເຫັນຫຼາຍຢ່າງເນາະ ແຕ່ກະຊິບໍ່ເລົ່າໃຫ້ຟັງດອກ ແຕ່ວ່າມັນກະມີນັ້ນໃນຫັ້ນແຫຼະ ແຕ່ເຂົາເລີຍບໍ່ຢາກເລົ່າໃຫ້ຟັງເນາະ ກໍເລີຍເລົ່າໃຫ້ຟັງໃນສ່ຳນີ້ເນາະ. ຄັນຜູ້ໃດທີ່ໄປຫຼິ້ນບຸນບອກບຸນບາດ ຄືແຖວເຂດບ້ານໃຕ້ເນາະ ແຖວໃຕ້ ເອົາງ່າຍຄືແຖວໃຕ້ເນາະ ບາງບ້ານຊື່ໆດອກ ແຕ່ກໍຄວນລະມັດລະວັງເນາະ ລະມັດລະວັງເດ້. ກະຄືຂ້ອຍຫັ້ນ ມັນເປັນ ມື້ນັ້ນຂ້ອຍເມົາເນາະ ຫຍັງ ຂ້ອຍໄປບຸນບ້ານໝູ່ນີ້ແຫຼະ ຂ້ອຍເມົາ ເມົາແລ້ວເສຍສະຕິ ເອົາງ່າຍຊະ ເສຍສະຕິແລ້ວເວົ້າໃຫຍ່ໃສ່ເຂົາ ແບບປະທະເຂົາຫັ້ນນະ ເວົ້າບໍ່ມ່ວນໃຫ້ເຂົາຫັ້ນນະ ກໍເລີຍຖືກຫວ່ານເຂົາເນາະ. ອັນອີກສອງຢ່າງກໍເຮົາກໍດວງບໍ່ແຂງແດ່ ປະມານນັ້ນເນາະ. ຂໍຂອບໃຈເນາະ ທ່ານຜູ້ຊົມທີ່ຮັບຊົມຈຸດນີ້ເນາະ ບາຍບາຍ. ຢາກໃຫ້ເລົ່າກ່ຽວກັບຫຍັງ ຂ້ອຍກໍຊິເລົ່າໃຫ້ເດີ.